ການສ້າງແບບເສື້ອຄໍປາດເນາະ. ເສື້ອຄໍປາດກໍຄືດັດແປງມາຈາກເສື້ອຄໍມາດຕະຖານ, ແຕ່ວ່າໂຕນີ້ຈະເປັນແບບຄໍປາດລຽບໆເນາະ. ທຳອິດເຮົາກໍຈະມາເລີ່ມຈາກການວັດແທກຄວາມຍາວຂອງຕົວເສື້ອ, ນັ້ນກໍຄືແທກລົງມາເລີຍເນາະ ຈາກບ່າໄຫຼ່ຫາກະໂພກເລີຍໂຕນີ້. ເຮົາກໍຈະແທກ ໃຊ້ເຊືອກວັດເນາະ ໃນການແທກລົງມາຈາກເສັ້ນຂອງບ່າໄຫຼ່ລົງມາ. ໂຕນີ້ຄວາມຍາວຈະຢູ່ທີ່ 21 ນິ້ວ ສຳລັບຄວາມຍາວຂອງເສື້ອຜືນນີ້ເນາະ. ແຕ່ວ່າແລ້ວແຕ່ວ່າຖ້າຄົນສູງກໍອາດຈະເອົາຍາວກວ່ານີ້ ແລ້ວແຕ່ຄວາມມັກວ່າໃຜມັກຍາວມັກສັ້ນສ່ຳໃດ. ຫຼັງຈາກເຮົາໄດ້ຄວາມຍາວແລ້ວ ເຮົາຈະມາແທກຄວາມກວ້າງຂອງບ່າໄຫຼ່. ຄວາມກວ້າງຂອງບ່າໄຫຼ່ກໍຄືເອົາບ່າໄຫຼ່ຫານສອງ. ບ່າໄຫຼ່ຫານສອງກໍຄືຈາກຈຸດນີ້ຫາຈຸດນີ້ເນາະ, ບ່າໄຫຼ່ຫານສອງ. ບ່າໄຫຼ່ນີ້ຕາມແບບເສື້ອໂຕນີ້ທີ່ແທກຄື 13 ນິ້ວ ຫານສອງກໍຈະໄດ້ຢູ່ 6.5 ນິ້ວເນາະ. ແລ້ວເຮົາກໍຈະມາໝາຍຈຸດໄວ້ ແລ້ວເຮົາກໍຈະມາໝາຍຈຸດຄໍ, ຕ້ອງໝາຍໃຫ້ມັນເປັນແບບຄໍມາດຕະຖານກ່ອນທີ່ເຮົາຈະໄປດັດແກ້. ນັ້ນກໍຄືກວ້າງເນາະ, ຄວາມກວ້າງຂອງຄໍ 3 ຄວາມເລິກ 3 ແລ້ວເຮົາກໍຂີດເປັນແບບວ່າຄໍໄວ້ກ່ອນ. ຫຼັງຈາກນັ້ນເຮົາຈະໄດ້ໃນສ່ວນຂອງຄໍທີ່ວ່າຄວາມເລິກຂອງຄໍເນາະ, ແລ້ວເຮົາຈະມາແທກຈາກຈຸດນີ້ລົງມາຈຸດນີ້, ຈາກເສັ້ນບ່າໄຫຼ່ລົງມາຫາໂຕນີ້ປະມານ 3 ເຊັນ, 3 ເຊັນ ແລ້ວກໍໝາຍຈຸດໄວ້, ເຮົາກໍຂີດເຊື່ອມຕໍ່ກັນ ຈາກເສັ້ນຄໍມາດຕະຖານກັນເນາະ, ຂີດເຊື່ອມຕໍ່. ແລ້ວທີນີ້ເຮົາຈະມາເຮັດເປັນແບບຄໍປາດ, ເຮົາກໍຈະແທກຫຍັບຈາກສ່ວນນີ້ຫຍັບເຂົ້າມາເນາະ, ຈາກສ່ວນນີ້ຫຍັບເຂົ້າມາປະມານ 1.5 ນິ້ວ ສຳລັບໃນບ່າໄຫຼ່ໂຕນີ້. ແລ້ວເຮົາກໍຈະມາໃຊ້ໄມ້ບັນທັດສົ້ນລົບ. ໂຕນີ້ອາດຈະຍາກແດ່ໜ້ອຍໜຶ່ງເນາະ, ເຮົາຕ້ອງແບບກະໃຊ້ໄມ້ບັນທັດສົ້ນລົບໃນການຂີດໃຫ້ມັນແບບເປັນປາດ ເພື່ອບໍ່ໃຫ້ມັນເປັນຄໍໝົງຄໍຫຍັງ. ຫຼັງຈາກຂີດໄດ້ແລ້ວເນາະ, ເຮົາກໍຈະມາແທກເສັ້ນຂອງເສັ້ນເອິກ. ເສັ້ນເອິກໂຕນີ້ເນາະ ກໍຄືໄດ້ຄວາມສູງຂອງເສັ້ນເອິກໂຕນີ້ເນາະ, ກໍເອົາຈາກຈຸດນີ້ເນາະ, ຈຸດນີ້ລົງມາເປັນຮອບວົງແຂນ, ຈຸດນີ້ຫາຈຸດນີ້ເປັນຮອບວົງແຂນຫານສອງ, ຮອບວົງແຂນ 15 ເນາະ ຫານສອງໄດ້ຢູ່ 7.5. ເຮົາຈະມາໄດ້ໂຕນີ້ ແລ້ວເຮົາກໍຈະຂີດເສັ້ນເອິກອອກໄປເລີຍຕາມຄວາມສູງເນາະ. ຂີດສ່ວນຄວາມກວ້າງຂອງເອິກ, ຄວາມກວ້າງຂອງເອິກກໍຢູ່ທີ່ວ່າເອົາຮອບເອິກຫານສີ່ເນາະ ບວກອີກ 2 ເຊັນເພື່ອຫຍິບເກັດ. ຖ້າໃຜທີ່ແບບວ່າບໍ່ຕ້ອງການຫຍິບເກັດເສື້ອ ກໍແບບເປັນເສື້ອທຳມະດາໄປເລີຍ ກໍບໍ່ຕ້ອງບວກ 2 ເຊັນ. ແລ້ວກໍຂີດອອກໄປໝາຍຈຸດໄວ້ເນາະ. ບ່າໜ້າ, ບ່າໜ້າກໍໄດ້ຈາກເສັ້ນຂອງໂຕນີ້ເນາະ, ໄດ້ຈາກເສັ້ນເອິກກັບບ່າໄຫຼ່ໂຕນີ້ຫານສອງ, ແບ່ງເຄິ່ງຈາກຈຸດນີ້ຫາຈຸດນີ້ເນາະ. ແລ້ວກໍຂີດເສັ້ນບ່າໜ້າອອກໄປ. ຫຼັງຈາກໄດ້ເສັ້ນບ່າໜ້າແລ້ວ, ຄວາມກວ້າງຂອງບ່າໜ້າກໍຄືບ່າໜ້າຫານສອງ, ບ່າໜ້າຫານສອງ ເຮົາກໍໝາຍໄວ້. ຫຼັງຈາກນັ້ນມັນຈະມີຈຸດບ່າໄຫຼ່, ບ່າໜ້າ ແລ້ວກໍເສັ້ນເອິກເນາະ, ໃຊ້ໄມ້ບັນທັດສົບນົກໃນການໂຄ້ງ, ໂຄ້ງວົງແຂນເລີຍ. ຫຼັງຈາກໂຄ້ງໄດ້ແລ້ວເນາະ, ສ່ວນເສັ້ນແອວເນາະ, ເສັ້ນແອວໂຕນີ້ອາດຈະ ເຮົາກະແທກເອົາເລີຍກະໄດ້ວ່າເຮົາຕ້ອງການໃຫ້ແອວເຮົາຂອດຢູ່ບ່ອນໃດ. ບາງຄົນຈະໃຫ້ຫຍັບລົງມາຈາກເສັ້ນເອິກໜ້ອຍໜຶ່ງ ປະມານ 4 ນິ້ວ ໃນສ່ວນທີ່ແອວຂອດແຮງເນາະ, ຫຼືວ່າຈະແທກຫຍັບລົງມາຫາຈຸດເສັ້ນຂອງສະດືຂອງເຮົາເນາະ, ຄວາມຍາວຈາກເສັ້ນບ່າລົງມາຫາສະດື ກະຂີດອອກໄປ. ແລ້ວໂຕນີ້ຄວາມກວ້າງຂອງແອວເນາະ, ຮອບແອວຫານສີ່ ບວກອີກ 2 ເຊັນ, ຮອບແອວຫານສີ່ຮອດຈຸດນີ້ເນາະ, ບວກອີກ 2 ເຊັນ ກໍຄືຂີດຫຍັບຕໍ່ໄປອີກ 2 ເຊັນ ເພື່ອໄວ້ໃນການຫຍິບເກັດເນາະ, ເພາະວ່າເສື້ອໂຕນີ້ມັນຈະເປັນແບບມີເກັດ. ແລ້ວເຮົາກໍຈະມາຂີດຈາກຈຸດເອິກຫາຈຸດແອວ. ສ່ວນກະໂພກເນາະ, ຮອບກະໂພກຫານສີ່ຮອດຈຸດນີ້ ບວກອີກ 2 ເຊັນຄືກັນ, ບວກອີກ 2 ເຊັນເພື່ອຫຍິບເກັດ. ແລ້ວເຮົາກໍຈະມາຂີດຈຸດເຊື່ອມຕໍ່. ແຕ່ວ່າເພື່ອໃຫ້ມັນບໍ່ ທາງປາຍຂອງໂຕນີ້ເນາະ ບໍ່ໃຫ້ມັນແບບວ່າພຽງຈົນເກີນໄປ ເຮົາກໍອາດຈະໃຊ້ໄມ້ບັນທັດສົບນົກໃນການມາຂີດເສັ້ນເນາະ ຂີດເສັ້ນປາຍຂອງສົ້ນຂຶ້ນ. ໂຕນີ້ເນາະ ຂໍ້ໜ້າກັບຂໍ້ຫຼັງກໍຈະເທົ່າກັນເລີຍ ຫຼືວ່າຖ້າໃຜທີ່ຕ້ອງການໃຫ້ຂໍ້ຫຼັງມັນເລິກອອກໄປອີກ ເຮົາກໍອາດຈະໃຊ້ໄມ້ບັນທັດແຂນຫຼັງເນາະ ໄມ້ບັນທັດສົບນົກໃນການແບບວ່າໂຄ້ງໃໝ່ເນາະ ໂຄ້ງເສັ້ນຂໍ້ຫຼັງໃໝ່. ແຕ່ເວລາທີ່ເຮົາໄປຕັດກັບແພ ເຮົາກໍອາດຈະຕັດແພທີ່ ຖ້າໃຜທີ່ຕ້ອງການໃຫ້ຂໍ້ຫຼັງເນາະ ແບບນີ້ ດຽວແຕ້ມໃຫ້ເບິ່ງ. ຕ້ອງການໃຫ້ຂໍ້ຫຼັງມັນຍັບລົງ ເຮົາກໍອາດຈະຂີດປະມານນີ້ເນາະ ໃນສ່ວນຂອງທີ່ວ່າ ເພາະວ່າເສື້ອໂຕນີ້ມັນເປັນແບບວ່າຕິດກະດຸມທາງຫຼັງ ແລ້ວເຮົາກໍເວລາທີ່ໄປຕັດກັບແພ ເຮົາກໍຕັດແຜ່ນໜ້າກ່ອນ. ຫຼັງຈາກຕັດແຜ່ນໜ້າແລ້ວແລ້ວ ເຮົາກໍຈະມາຕັດເອົາຕາມ ໃຊ້ມີດຕັດ ຕັດໄປຕາມເສັ້ນໂຕນີ້ເລີຍ ເພື່ອວ່າເອົາໄປສ້າງເປັນແບບແຜ່ນຫຼັງ ເພາະແຜ່ນໜ້າກັບແຜ່ນຫຼັງຈະຢູ່ກັບກັນເນາະ. ນີ້ກໍແລ້ວແລ້ວສຳລັບແບບໂຕເສື້ອ. ສ່ວນແບບແຂນເສື້ອເນາະ ແຂນເສື້ອກໍເລີ່ມວັດແທກຈາກເສັ້ນທີ່ເຮົາໝາຍໄວ້ເນາະ ຂີດລົງມາ ຄືຄວາມຍາວຂອງແຂນເສື້ອ ຄືເຮົາມັກສັ້ນມັກຍາວສ່ຳໃດ ເຮົາກໍແທກລົງມາເລີຍ. ສ່ວນແຂນເສື້ອໂຕນີ້ຈະຢູ່ເປັນແຂນຍາວເລີຍເນາະ ຢູ່ປະມານ 19 ນິ້ວຄວາມຍາວ. ສ່ວນນີ້ຈະເປັນແບບວ່າຍົກ ບ່າໄຫຼ່ຍົກ ແບບເສື້ອແຂນມັນຍົກຫັ້ນເນາະ ເສື້ອສ່ວນຫຼາຍກໍຈະເອົາຢູ່ 6 ນິ້ວ. ໃຜມັກຫຼາຍກໍຍັບລົງອີກ ຫຼືວ່າໃຜມັກຍົກໜ້ອຍໜຶ່ງກໍຍັບຂຶ້ນມາ 5.5 ນິ້ວ. ເຮົາກໍຈະມາໝາຍໄວ້ ແລ້ວກໍຂີດເສັ້ນນີ້ອອກໄປເນາະ. ເສັ້ນນີ້ນັ້ນກໍຄືຮອບວົງແຂນຫານສອງ ຮອບວົງແຂນ 15 ຫານສອງ ໄດ້ຢູ່ 7.5. 15 ຫານສອງໄດ້ 7.5 ກໍຂີດອອກໄປ ແລ້ວກໍຂີດເຊື່ອມຕໍ່ເນາະ ຂີດເຊື່ອມຕໍ່ໃຫ້ມັນເປັນສາມຫຼ່ຽມລະຫວ່າງນີ້ ຂີດເຊື່ອມຕໍ່. ຫຼັງຈາກນັ້ນກໍໃຊ້ໄມ້ບັນທັດສົບນົກ ໃຊ້ໄມ້ບັນທັດສົບນົກໃນການໂຄ້ງວົງແຂນເລີຍ. ແລ້ວເຮົາກໍໂຄ້ງໄປຕາມໄມ້ບັນທັດເນາະ. ສ່ວນໂຕນີ້ກໍຮອບປາຍແຂນເນາະ ຮອບປາຍແຂນຫານສອງ ເຮົາກໍແທກຮອບປາຍແຂນແລ້ວເຮົາກໍມາຫານສອງເນາະ ໄດ້ເທົ່າໃດກໍຂີດໝາຍໄວ້. ຈຸດນີ້ຫາຈຸດນີ້ຄືຮອບຫົວແຂນຫານສອງເນາະ. ເຮົາກໍອາດຈະມາຂີດເຊື່ອມຈຸດນີ້ຫາຈຸດນີ້ກ່ອນ ແລ້ວກໍໃຊ້ໄມ້ບັນທັດຂີດຕໍ່ລົງມາຈົນຮອດປາຍແຂນເລີຍ. ນີ້ກໍແລ້ວແລ້ວສຳລັບແບບເສື້ອ ແບບເສື້ອຄໍປາດເນາະ.